ຕື່ນ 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 ພີ່ນ້ອງ ບໍ່ທັນຕື່ນເທື່ອ ຍັງນອນຢູ່ບໍ່? ໂອ້ ຮອດຄາວກຽນເນາະ ເຂົາວ່າພີ່ນ້ອງຊິມາຢາມພຸ້ນ ຄາວກຽນນ້ອງ ພີ່ນ້ອງຊິມາຢາມ ເຂົາວ່າແຕ້ມເອົານີ້ ມີໃຜມາຢາມດອກ. ຕື່ນແລ້ວພີ່ນ້ອງ ພໍ່ບາດຕື່ນລະ ຕື່ນເດິກລຸກເຊົ້າ ໜຶ້ງເຂົ້າກໍ່ໄຟ ຢ່າມົວຕື່ນສາຍ ຢ່າອາຍທຳກິນ ຢ່າມີເງິນໜ້ອຍ ຢ່າຄອຍວາສະໜາ. ນອນແຕ່ 5 ໂມງມື້ຄືນ ຢູ່ບ້ານ 5 ໂມງແລງ ຫຼັບຍັງໄດ້ບໍ່ຮູ້ທີ. ຄລິບນີ້ຊິມາເວົ້າເລື່ອງອັນນ່າ ແນວເລື່ອງແນວໜຶ່ງ ແນວໜຶ່ງແນວສອງ ບໍ່ເວົ້າ ບໍ່ເວົ້າໃຫ້ຟັງເດີ້ ຊິເວົ້າໃຫ້ຟັງຢູ່ ແຕ່ຫາກບໍ່ເວົ້າອອກຊື່ອອກສຽງຜູ້ໃດຜູ້ໜຶ່ງດອກ ບໍ່ໄດ້ເວົ້າອອກຊື່ອອກສຽງມຽງນາມເພິ່ນເດີ້. ເວົ້າເລື່ອງຄລິບ ມັນມີຄູ່ໜຶ່ງເນາະ ຄູ່ຜົວເມຍ ກະເພິ່ນມາແຕ່ເມືອງນອກວ່າຊັ້ນຊະ ຝ່າຍຊາຍແທ້ກະເປັນພີ່ນ້ອງຂ້ອຍເອງ ຝ່າຍຍິງແລ້ວ ເຮົາກະບໍ່ຮູ້ ເອົາງ່າຍໆ ມາແລ້ວເຂົາກະມາຢູ່ມໍ່ໆກັນນີ້ແຫຼະ ຢູ່ບ້ານນີ້ແຫຼະ ບ້ານໃຕ້ເໜືອເຮືອໃຕ້ທ່ານີ້ແຫຼະ ແຕ່ວ່າເປັນຈັ່ງໃດເຮົາກະບໍ່ຮູ້ເລື່ອງລາວເນາະ ເລື່ອງລາວເປັນຈັ່ງໃດ ເລື່ອງທີ່ຈິງມັນກະບໍ່ນັ້ນດອກ ທີ່ຈິງເຮົາກະຮູ້ ແຕ່ເຮົາບໍ່ຢາກເວົ້າ. ເຂົາຢ້ານເຮົານີ້ ຄືຝ່າຍທາງ ຝ່າຍຜູ້ຊາຍ ຝ່າຍຜົວມີບັນຫາວ່າຊັ້ນຊະເນາະພີ່ນ້ອງ ມີບັນຫາແລ້ວກະ ທາງຝ່າຍຍິງຫັ້ນບໍ່ມີ ແຕ່ຝ່າຍຍິງມາຢູ່ເຮືອນພີ່ນ້ອງ ແຕ່ຝ່າຍຊາຍບໍ່ຮູ້ວ່າໄປທາງໃດເນາະ ແລ້ວກະ ຝ່າຍຍິງຫັ້ນນະ ບໍ່ຢາກມາລົມມາອູ້ມາລົມມາເວົ້າມາວ່າທາງຝ່າຍຂອງຜູ້ຊາຍເນາະ ຢ້ານຝ່າຍຂອງຜູ້ຊາຍນີ້ໄປຂໍເງິນຂໍຄຳ ເຮົາກໍບໍ່ຂໍດອກພີ່ນ້ອງ ເຮົາກໍມີດອກດອນໜຶ່ງສອງດອນນີ້ນະ ດອນໄຮ່ດອນນາຫັ້ນນະ ດອນກໍດອນບັກໃຫຍ່ເດ້ ດອນນາກໍໄດ້ ດອນນາຫ້ວຍອາລຳ ເອັງເຕັງຄືຫຍັງ ແລ້ວຕອນນີ້ຫັ້ນຈັກເປັນຕາຍຮ້າຍດີຈັ່ງໃດກໍບໍ່ຮູ້ ຕິດຕໍ່ ເຮົາກໍສຸດທັງເຮັດວຽກເຮັດການແດ່ ແລ້ວກໍທັງໄປແລ່ນຫາພີ່ຫານ້ອງ ຫາອັນຜູ້ນ້າບ່າວຫັ້ນ ຈະໂທຖາມຜູ້ນັ້ນຜູ້ນີ້ ມື້ນັ້ນກໍໄປເດີນບິນວັດໄຕ ໄປຖາມ ເຂົ້າໄປກົມ ຕມ ຢູ່ໃນວັດໄຕ ຕຳຫຼວດວັດໄຕ ໄປສອບຖາມ ເຂົາກໍວ່າ ເຂົາໄປອີຫຍັງ ຕມ ຢູ່ແຖວດົງນາສົກ ດົງນາສົກ ຫຼືນີ້ແຫຼະ ປະມານນັ້ນ ແລ້ວກໍໄປຖາມພີ່ອ້າຍຜູ້ເຂົາເປັນເຈົ້າໜ້າທີ່ ເປັນເຈົ້າເປັນນາຍ ການນາຍພົນນາຍພັນພຸ້ນແຫຼະ ໄປຖາມເພິ່ນຜູ້ນີ້ ເຂົາວ່າໃຫ້ໄປພົວພັນຫາທາງຜູ້ນັ້ນຜູ້ນີ້ຕໍ່ໆໄປ ກໍຂອບມົກຂອບໃຈບຸນຂ້າວນຳຊູນຳອ້າຍສີ່ຫ້າຄົນຫັ້ນເນາະ ເພິ່ນກໍນາຍພົນນາຍພັນໝົດທຸກຄົນດອກ ຂອບມົກຂອບໃຈບຸນຂ້າວນຳຊູນໝົດທຸກຄົນ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຈັບ ຄວາມເຈັບຢ່າໄດ້ ຄວາມໄຂ້ກໍມີ ເພິ່ນກໍ ເຮົາກໍໂທໄປປຶກສາຫາລືເພິ່ນເນາະ ແຕ່ເຮົາກໍບໍ່ໄດ້ໄປຫາສ່ອງໜ້າດອກ ເພາະວ່າເຮົາກໍຄາວຽກເຮົາ ເຮົາກໍມີວຽກຂອງເຮົາຫັ້ນນະ ແລ້ວກໍໄປຫາຜູ້ນັ້ນ ນຳໄປ ແນະນຳໄປຫາຜູ້ນັ້ນ ມີຫ້າຄົນ ໄປຫາເຈົ້າໜ້າທີ່ ເໝືອນເຮົາໄປຊອກຫາຜູ້ເປັນນ້າ ເອົາຊະ ເປັນນ້ອງແມ່ ນ້າບ່າວ ແລ້ວບັດນີ້ສຸດທ້າຍກໍ ເຈົ້າໜ້າທີ່ເພິ່ນກໍບອກວ່າ ເຮົາໄປນຳຫາເມຍເພິ່ນ ແຕ່ເມຍເພິ່ນນະ ທັງໆທີ່ເພິ່ນມີເຟສເຮົາເນາະ ແຕ່ວ່າເບີແທ້ບໍ່ຮູ້ ແຕ່ວ່າເບີເຮົາກໍລົງຢູ່ໃນເຟສຢູ່ ກໍມີຢູ່ ຄັນຖ້າເພິ່ນສົນໃຈນະ ກໍໂທຫາເຮົາ ປຶກສາຫາລືເຮົາ ອັນນີ້ເຂົາບໍ່ປຶກສາຫາລື ເພາະວ່າເຂົາຢາກໃຫ້ໄປເອົາເງິນເອົາຄຳເຂົາ ເຮົາກໍບໍ່ເອົາດອກ ເຮົາກໍບໍ່ຂໍດອກ ເຮົາກໍມີ ພໍ່ຊື້ເຂົ້າຕົ້ມເຂົ້າໜົມໃຫ້ລູກຢູ່. ນີ້ເຂົ້າກໍຊື້ກິນເອງນີ້ ເຫັນບໍ່? ບໍ່ມີໄຮ່ບໍ່ມີນາ ບໍ່ມີໄຮ່ນາຕາກ້າກໍມີເຂົ້າກິນນີ້ ເຫັນບໍ່? ຢ່າໄປຫວັງທີ່ຂໍເພິ່ນນະ ພໍໄດ້ຊື້ກິນຢູ່ດອກ. ຫຼັງຈາກນັ້ນມາກະແລງມາ ພໍ່ບ້ານກະເລີກວຽກເລີກການມາກະ ເຮົາກະທັງຊິເຮັດວຽກເຮັດການເຮັດນັ້ນແຫຼະເນາະ ເຮົາກະເປັນລູກນ້ອງເພິ່ນເດ້ ແລ່ນພາລູກຊາຍນະ ເອົາຂີ່ລົດຈັກມາຈອດໃນບ້ານ ແລ້ວກະຍ່າງໄປ ເພາະຢູ່ບ້ານໃກ້ກັນເນາະ ຄົນລະຟາກທາງ. ເຂົາວ່າຢູ່ແຖວນີ້ວ່າຊັ້ນ ແຕ່ວ່າຢູ່ມຸມໃດເຮົາກໍບໍ່ຮູ້. ພາລູກຊາຍຍ່າງເລາະ ລົດກໍບໍ່ຂີ່ເດ້ ຍ່າງເລາະອ້ອມທີບອ້ອມແດນສອງມື້ ຊອກຫາອັນຜູ້ເປັນເມຍເພິ່ນຫັ້ນນະ ວ່າຢູ່ແຖວນີ້ ທັງໆທີ່ເຟສເພິ່ນມີຂອງເຮົາເນາະ ແຕ່ວ່າເຮົາບໍ່ມີເຟສເພິ່ນ ແຕ່ວ່າເຮົາກໍຂໍເຟສນຳພີ່ນ້ອງອັນຢູ່ທາງບ້ານລະ ແຕ່ບ້ານໃດກໍບໍ່ບອກດອກ ນະ ຢູ່ທາງບ້ານ ກະເຂົາກໍສົ່ງເຟສມາໃຫ້ ເຮົາກໍໂທໄປ ແຊັດໄປ ເຂົາກໍບໍ່ຍອມຮັບເຮົາເປັນເພື່ອນນະ ເຂົາບໍ່ເປັນເພື່ອນທາງເຟສເຮົາ ເຮົາກໍບໍ່ສາມາດຕິດຕໍ່ກັນໄດ້ເນາະ. ໂອເຄ ມີເທົ່ານັ້ນແຫຼະພີ່ນ້ອງ ຄລິບນີ້ ຈະມີຄລິບອີກຕໍ່ໄປ ຕິດຕາມຕອນຕໍ່ໄປ ຄລິບພໍ່ບ້ານຈະມີປ່ອຍອອກເທື່ອໜ້ອຍເທື່ອໜ້ອຍ. ຝາກກົດໄລ ກົດແຊ ກົດຕິດຕາມ. ຂອບອົກຂອບໃຈບຸນຄຳນຳສູ່ໝົດທຸກທ່ານ.